ບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນເນາະ ມາພໍ້ກັບແມ່ນ້ອງມິວຄືເກົ່າ. ມື້ນີ້ກະຍັງຢູ່ບ້ານພານຮຽງຄືເກົ່ານະທຸກຄົນ. ມື້ນີ້ເປັນມື້ສັນວັນດີເນາະ ມື້ນີ້ເປັນມື້ຜູກແຂນເພິ່ນນະທຸກຄົນເນາະ ວັນທີ 28. ຕື່ນເຊົ້າມາ ເຮົາກະຕຽມໂຕຂ້າງໝໍ້ເຂົ້າໝໍ້ນ້ຳ ແລ້ວກະແພັກເຂົ້າປາອາຫານເນາະ ເຂົ້າປຸ້ນ ຜັກຫຍ້າຫາຫຸ່ນເນາະ ຕຽມຂ້າງໝໍ້ເຂົ້າໝໍ້ນ້ຳມາແລ້ວທຸກຄົນ ເຮັດກິນເຮັດຢາກນະ. ຍັງບໍ່ທັນໄດ້ນອນທຸກຄົນເນາະ ເພື່ອແພັກຜັກແພັກເຂົ້າປຸ້ນລຽບຮ້ອຍກະພໍດີຂ້າງໝໍ້ເຂົ້າໝໍ້ນ້ຳເນາະ ຕຽມເມືອງານບ່າວວຽງທຸກຄົນ. ແພັກຜັກເຂົ້າປຸ້ນນະ. ແລ້ວກະຈັດຕຽມໂຕະຕັ່ງຕ່າງໆເນາະ ເອົາຂອງກິນຂອງຢາກຂອງເຮົາ ນ້ຳດື່ມ ຜັກຫຍ້າ ທີ່ຂຶ້ນໂຕະໄວ້ ຕຽມລໍຖ້າຮັບແຂກມື້ອື່ນນະທຸກຄົນ. ໃຫຍ່ແຮງເນາະ ເພິ່ນເຮັດມື້ນີ້ ໂຕະເຕັມ ເຕັມທີ່. ຕອນນີ້ກະເປັນເວລາ 3 ໂມງເຊົ້ານະທຸກຄົນເນາະ ຕຽມໄວ້ ແຕ່ລະໂຕະປະມານນີ້ນະ. ສ່ວນແມ່ຄົວຂອງເຮົາກະລຸກຂຶ້ນມາຊອຍຊີ້ນຊອຍຫຍັງຕຽມອາຫານການກິນຂອງເຮົາ. ສ່ວນຄອບຄົວກະຢູ່ບົນຮ້ານທີ່ເພິ່ນເຮັດໄວ້ນະ. ກະດູກເນາະ ສະເພາະກະດູກທີ່ເຮັດຕົ້ມ ຫຼືວ່າອົບນະທຸກຄົນ. ໃສ່ຜັກບົ່ວ ໃສ່ຕົ້ນຫອມ ນ້ຳຕາຊິໄຫຼເປັນເດີຄັກບາດ ຊອຍໄປນຳກະໄຫ້ໄປນຳ ນ້ຳຕາ ຜູ້ເຖົ້າເພິ່ນກະຕຽມພາຂວັນເນາະ. ນີ້ຕັກໜ້ອຍໜຶ່ງນີ້ ຂົ້ວໃຫ້ ແພັກຕຽມຊິເອົາຂຶ້ນໂຕະ ໜ້າເປຍນະ. ສາລະວົນແຮງ ຄົນຫຼາຍຄັກ. ຄົນຫຼາຍຄັກ ຄົນເມືອງນີ້ປານປວກເລີຍເນາະ ເພາະວ່າຄົນເນາະ ແຕ່ລະຄົນກໍມາຮ່ວມພິທີງານເອົາຮຽງ. ແມ່ນ້ອງມິວອອກຈາກຄົວແລ້ວນະທຸກຄົນເນາະ ເບິດເວລາແມ່ຄົວແລ້ວເນາະ ຕອນນີ້ເນາະ ໄດ້ມານັ່ງກັບອ້າຍເພິ່ນເນາະ ອ້າຍເພິ່ນເອີ້ນມານັ່ງນຳນະທຸກຄົນເນາະ ນັ່ງກັບທີມງານເຮົານຳເນາະທຸກຄົນ. ແຂກເລີ່ມບາງແລ້ວ ແມ່ນ້ອງມິວກໍເລີ່ມຈັບຈອກແລ້ວບັດນີ້ເນາະ. ເດັກເສີບກໍຈະແມ່ນເປັນຕາແພງໄດ໋ມື້ນີ້ເພິ່ນ ເດັກເສີບ ບໍ່ມີນະ. ມີແຕ່ທີມງານຄົນຫາກິນທຸກຄົນເອີຍ ເຕັມເນາະ. ມັນກໍມາຮ່ວມງານເຂົາອີກນະ ຜູ້ງາມຄັກເນາະ. ເອົາເປັນໝໍລຳສຸດທ້າຍ ເຈົ້າ ເອົາໃຫ້ພະອາຈານ ຄ່ຳແລ້ວທຸກຄົນເນາະ ຕອນນີ້ກໍທີມງານເຮົາ ເມຍນາຍບ້ານທຸກຄົນແຍກຍ້າຍເມືອເຮືອນໃຜເຮືອນມັນແລ້ວເນາະ. ແມ່ນ້ອງມິວເອງກໍມາແຕ່ສະຫຼົບເນາະ ບໍ່ໄດ້ອຳລາພາຈາກພວກເພິ່ນເນາະ. ເມົາທຸກຄົນເອີຍເນາະ ຄໍສຽງຈົນຊິບໍ່ມີນະ. ແມ່ນ້ອງມິວກໍຊິຫາເຮັດວຽກເຮັດງານຕໍ່ລະບັດນີ້ເນາະ ເກັບມ້ຽນໂຕຕ່າງໆນະ.